ຮອດເຮືອນບໍ່ເຢັນ. ສະບາຍດີເດີພີ່ນ້ອງ ຖ່າຍສະບາຍດີຍາມສວຍໆ ສະບາຍດີ ສະບາຍດີ. ຈາບ້ານວ່າງານເຊົ້າພີ່ນ້ອງເອີຍ ເຊົ້າຄັກເຊົ້າແນ່. ຕອນນີ້ 11 ໂມງແລ້ວ ເຊົ້າຊຸມນີ້ກໍມາງານຕໍ່ອີກເດ້ພີ່ນ້ອງ ງານກາງເວັນ. ຫຼັງຈາກເມື່ອຄືນນີ້ເຮົາໄປຮັບໃຊ້ພີ່ນ້ອງຢູ່ທາງຝັ່ງໄທ ໂຕຈະກາຍງານເລີຍ ແລ່ນກາຍງານເລີຍ ນ້ຳມັນແຮງແພງ. ເຮົາກໍຂ້າມມາເມື່ອເຊົ້ານີ້ ລົງແລ້ວບໍ່? ລົງບາບໆ ແຕ່ລາຄານະສູງຂຶ້ນ. ເອີ ນ້ຳມັນນະລົງ ຈາກເຄີຍໄດ້ຫຼາຍລິດ ບັດໜ້ອຍລິດລົງບໍ? ໃສ່ 1000 ບາດນີ້ໄປໄດ້ຫັ້ນຫຼາຍເທື່ອ ສີ່ເທື່ອ ຫ້າເທື່ອ. ລຸງຂາວກໍບໍ່ໄດ້ໄປເນາະ ໃສ່ 1000 ບາດໄປເທື່ອດຽວກໍກັບກໍບໍ່ໄດ້. ມື້ນີ້ເຮົາຈະໄປຮັບໃຊ້ນາຍພີ່ນ້ອງເອີຍ ບໍ່ແມ່ນຮັບໃຊ້ປະຊາຊົນໃດ໋ ມື້ນີ້ໄດ໋ ຮັບໃຊ້ນາຍ. ຢູ່ທາງໃດ? ປກສ ດຽວຖ້າເບິ່ງ ໄຊພູທອງ ຖ້າເບິ່ງນຳກັນ. ເຂົ້າ ປກສ ບໍ່ເຮີ້ຍ? ແມ່ນ. ວ່າເປັນຕາຢ້ານເລີຍ. ເພິ່ນຈັດຫ້ອງຂັງມາໃຫ້ຮຽບຮ້ອຍ. ຄືເປັນຕາຢ້ານແທ້ ກັບອາຈານເນັດຄືເກົ່າ ອາຈານໄຊສະໝອນ. ນີ້ ຢູ່ໝ່ອງນີ້ແຫຼະ. ໂອ້ຍ ນາຍໃສ່ມັນຊິຂີດໄດ້. ກອງບັນຊາການ ປກສ ເມືອງໄຊ. ໂອ້ ສຽງທຶມໆຢູ່ເດ້ເຮີ້ຍ. ເພິ່ນກໍຮູ້ຈັກໃຊ້ນັກຮ້ອງນັກລຳໄດ໋. ກອງບັນຊາການ ປກສ ເມືອງໄຊພູທອງ ໝ່ອງເກົ່າໝ່ອງເດີມ ເອົາໄປ ໃກ້ໆໂລດ ໃກ້ໆໂລດ ໃກ້ໆໂລດວ່າ. ໂທ້ ຫຼິ້ນແລ້ວໄດ໋ເຮີ້ຍ. ເອົາ ເຮົາຄືບໍ່ໄດ້ເສື້ອເສີຍ ເຮົາຊິໄດ້ປ່ຽນເສື້ອໃໝ່ແຫຼະ ຄັນແນວນີ້. ຂໍເສື້ອແດ່ ຂໍເສື້ອແລ້ວ ຍ່າງບໍ່ໄດ້ ຂາໂຕກໍໄດ້ ເສື້ອໂປລິບ. ມາຕູ້ເຮົາເປັນຈັ່ງໃດເດ? ມາຮອດແລ້ວພີ່ນ້ອງ. ເຮົາຂໍອວຍໄຊໃຫ້ທຸກທ່ານໂຊກດີ ເຮົາຂໍອວຍໄຊໃຫ້ທຸກທ່ານໂຊກດີ. ໂອ້ ພິເສດຂອບໃຈໃຫຍ່ ເພາະວ່າວົງສະຫວັນມື້ນີ້ພ້ອມງາມເປັນພິເສດ. ຢ່າໂສກໄປເລີຍ ຄັ້ງດຽວໜຶ່ງທີ ວັນນີ້ເລີກງາມຍາມດີ ວັນນີ້ເລີກງາມຍາມດີ ເຂົ້າມາສະຫວັດດີ ສະຫວັດດີປີໃໝ່. ຮັກໃຜເຈັບຊ້ຳຂົມຂື່ນ ຈົ່ງຢ່າລາບລື່ນ ຊື່ນສຸກຕໍ່ໄປ ຖ້າໄດ້ສຸກແລ້ວກໍຢ່າແຄ້ວຄາດໄປ ຖ້າໄດ້ສຸກແລ້ວກໍຢ່າແຄ້ວຄາດໄປ ເຮົາຂໍອວຍໄຊໃຫ້ທຸກທ່ານໂຊກດີ ເຮົາຂໍອວຍໄຊໃຫ້ທຸກທ່ານໂຊກດີ. ຂອບໃຈ ຂອບໃຈ ເປັນຢ່າງສູງອີກເທື່ອໜຶ່ງ ພິເສດຂອບອົກຂອບໃຈທາງຄະນະພັກຄະນະນຳຂັ້ນສູງຂອງເມືອງ ທາງການທຸກຄົນ ມື້ນີ້ກໍໄດ້ສະດັບໄປແລ້ວ ກໍຄືຄຳມາມ່ວນໃນງານ ມາຮັບໃຊ້ ສະເຫຼີມສະຫຼອງວັນສັງກັດກຳລັງປ້ອງກັນຄວາມສະຫງົບເນາະ ພ້ອມດ້ວຍທັງການສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ວ່າຊັ້ນ ຂໍອວຍໄຊໃຫ້ບັນດາທ່ານຈົ່ງມີສຸຂະພາບເຂັ້ມແຂງ ຊີ້ນຳ ນຳພາເມືອງໄຊພູທອງຂອງພວກເຮົານີ້ພັດທະນາໄປເລື້ອຍໆ ວ່າຊັ້ນເນາະ. ກໍມີຫຼາຍໆອັນຫຼາຍຢ່າງທີ່ວ່າທາງເມືອງ ແມ່ນໆ ຊິເປັນທາງວຽກງານປ້ອງກັນຊາດ ເປັນ ເຈົ້າ ວຽກງານປ້ອງກັນຄວາມສະຫງົບ ແລະ ເຈົ້າ ວຽກງານແບ່ງງານຕ່າງໆເນາະ ແມ່ນ 22 ຂະແໜງການ ມີການພັດທະນາ ແມ່ນ ເຈົ້າ ເຈົ້າ ໂດຍສະເພາະການລະບົບພື້ນຖານໂຄງລ່າງເຮົາໃນການ ເຈົ້າ ເຈົ້າ ແໜ້ນໜາຖາວອນ ບ້ານພູ ບ້ານເຈດີ ຫ້າບ້ານ ເຈົ້າ ເຈົ້າ ຄຳສະຫວັນ ແລະກະ ໂອເຄ ໂອເຄ ອັນທີ່ໃໝ່ໆມາໆ ກໍຄືນ້ຳປະປາເນາະ ມາເຖິງແລ້ວ ແມ່ນ ຈະໄດ້ໃຊ້ໄດ້ໄວໆນີ້ ເຈົ້າ ເຈົ້າ ແຕ່ວ່າຄໍຍັງແຕກຢູ່ ສາທຸ ເພື່ອເປັນການຮັກສາເຊື້ອລາ ເພື່ອເປັນການຮັກສາເຊື້ອລາ ຂໍພິເສດ ພິເສດໃຫ້ແກ່ທາງການນຳຂັ້ນສູງຂອງກອງບັນຊາການ ປກສ ເມືອງໄຊພູທອງເນາະ. ເຊິ່ງເປັນທາງທ່ານພັນໂທ ອຸ້ຍ ແພງວິໄຊ, ທ່ານພັນໂທ ອາອິນ ແພງທອງວິວົງ ແລະ ທ່ານພັນໂທ ຄຳສົງ ອາສີຫາລາເນາະ ການນຳຂອງກອງບັນຊາການ ປກສ ເມືອງໄຊພູທອງ ເຈົ້າ ແລະ ທ່ານ ບຸນສຸວັນເອີຍ ອັນໃດເຮົາລະວັງເມືອປ່າອ້າຍລະມານີ້ ອັນຜູ້ສອນເອີຍ ຄືຖືກກັນງ່າຍໆເນາະ. ໂອ້ຍ ນ້ອງຊາຍເອີຍ ຄືເປັນແນວນີ້ເນາະ ບັດນີ້ເນາະ. ອັນບຸນສຸວັນເອີຍ ອັນຍັງຄືຮອດບຸນຄືເກົ່າເດີ. ຈັດຫາ ເອົາ ເພິ່ນຂໍມາໄດ້ສາມນ້ອງສາວ ສາມນ້ອງນາງ ເຈົ້າ ເນາະ ເພື່ອພິເສດ ພິເສດໃຫ້ແກ່ທ່ານການນຳຂອງ ອັນຫ້າທ່ານບໍ່ ເຈົ້າ ເຈົ້າ ຊິເປັນທັງທ່ານແສງດາວແດ່ເນາະ ທ່ານແກ້ວກິລາແດ່ ທ່ານພູຄຳແດ່ ໄປ ອັນເຈັດທ່ານຜູ້ໃດ ການນຳເນາະ ຂັ້ນກອງບັນຊາການ ປກສ ບໍ່ຈັ່ງໃດ ຈັ່ງໃດ ຄວາມສາມັກຄີເຈົ້າ. ອີກຜູ້ໜຶ່ງ ອີກຜູ້ໜຶ່ງ ອີ່ຫຼ້າເອີຍ ມາ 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 ນາງເອີຍ ນາງເອີຍ ນ້ອງສາວເອີຍ ມາອີກໜຶ່ງນ້ອງສາວ ມາອີກໜຶ່ງນ້ອງສາວ ເຈົ້າ. ໂອ້ ຂອບໃຈເດີ ທາງທ່ານພັນຕີ ພະນະພອນ ໃຫ້ທິບເນາະ ທາງທ່ານພະນະພອນເດີ ໂອ້ ໃຫ້ທິບໄດ໋ເນາະ ມີຄວາມໝາຍເລິກເຊິ່ງເດີ ທ່ານພັນໂທ ພະນະພອນ ເນາະ ໃຫ້ທິບ ໂອ້ ຂອບໃຈຫຼາຍໆເນາະ ໂອ້ ໃຫ້ທິບໄດ້ດີໆ ເຈົ້າ ເຈົ້າ. ທີ່ນ້ອງສາວເຈນາກັນເນາະ ຖືວ່າເປັນທີ່ຮຽບຮ້ອຍແລ້ວ ຂໍເຊີນເນາະ ທາງຫົວໜ້າກອງບັນຊາການ ປກສ ເມືອງ ແລະ ກອງຮ້ອຍ 325 ອອກຈຳນວນຂອງນາງໃນວົງສາມັກຄີນີ້ ຂໍເຊີນເນາະ ທ່ານວິລະພັນເອີຍ ເນາະ ທ່ານເພັດເອີຍ ຂໍເຊີນ ກຳລັງແນວໜ້າ ພີ່ນ້ອງເອີຍ ປກສ ປກສ ຄວາມສະຫງົບ ພີ່ນ້ອງເອີຍ ຢູ່ນຳກັນ ພີ່ນ້ອງເອີຍ ເນາະ. ໂອເຄ ໂອເຄ ໂອ້ຍ ພັນມະຫາເອີຍ ຄືຫຼໍ່ແທ້ເນາະ ເສຍເນາະ ຄືຫຼໍ່ແທ້ເນາະ ໂອ້ຍ. ບໍ່ໄດ້ຕິດຕໍ່ ແຕ່ຂໍໃຫ້ຕິດຕາມຟັງ ບໍ່ໄດ້ຕາມຄຳຂໍ